ຍິ້ມງາມແທ້ ຍິ້ມງາມແທ້. ແລ້ວກໍຄັນບໍ່ດີກໍບໍ່ເອົາເງິນ ເຂົາວ່າ ແບບ ອ້າວ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄົນເດີເນາະ. ຕອນນີ້ບ່າວຕູນ ແລ້ວກໍທີມງານໄດ້ມາບ້ານວາງພີ່ນ້ອງເອີຍ. ເຊິ່ງບ້ານນີ້ກໍທາງບ່າວຕູນ ແລ້ວກໍບ່າວເຈັບເຄີຍມາຫຼາຍເທື່ອແລ້ວພີ່ນ້ອງເອີຍ, ແຕ່ວ່າກໍດຽວນີ້ກໍບໍ່ໄດ້ມາອັບເດດ. ເຊິ່ງບ່າວຕູນກໍເຄີຍໄດ້ລົງໃນຊ່ອງຂອງບ່າວຕູນແຕ່ກີ້ພີ່ນ້ອງເອີຍ, ກໍຊິມາເບິ່ງຄົນແບບວ່າຖືກຂັງພີ່ນ້ອງເອີຍ, ຖືກຂັງຢູ່ໃນຄອກຫັ້ນແຫຼະ, ເພິ່ນເຮັດຄອກພີ່ນ້ອງເອີຍເນາະທຸກຄົນ. ໂອເຄ ເປັນຈັ່ງໃດ ລາຍລະອຽດເປັນຈັ່ງໃດ ກໍຊິຖາມຜູ້ທີ່ລ້ຽງດູພີ່ນ້ອງເອີຍ, ກໍຄືລູກ ຫຼືວ່າຈະເປັນຈັ່ງໃດ ລູກເຂີຍບໍ່ ຫຼືວ່າອີ່ຫຍັງນີ້ ກໍຍັງບໍ່ຮູ້ເທື່ອ ແຕ່ຊິໄປຖາມເລີຍພີ່ນ້ອງເອີຍ. ຈ້າແລ້ວບໍ່? ເອົ້າ ສະບາຍດີເດີ. ສະບາຍດີເຈົ້າ. ເອີຍ ສະບາຍດີ. ຂໍຖາມໜ່ອຍເດີ ຊື່ຈັ່ງໃດເດ້ເຈົ້າ? ຊື່ທ້າວອູນາ. ຊື່ຈັ່ງໃດກໍ? ທ້າວອູນາ. ຊື່ທ້າວອູນາເນາະ. ໂດຍ. ອໍ ຊື່ແນວໃດເຈົ້າ? ຊື່ຫຼ້າ. ເປັນລູກຂອງຜູ້ທີ່ຖືກຂັງນີ້ບໍ່? ບໍ່ແມ່ນ. ບໍ່ແມ່ນເປັນລູກຜູ້ຖືກຂັງເນາະ? ບໍ່. ອໍ ເພາະວ່າຂ້ອຍກໍເປັນເຂີຍ. ໂອ້ ເປັນເຂີຍ. ໂດຍ ເຂີຍຊູ່. ໂອ້ ເຂີຍຊູ່ເນາະ. ອໍ ເນາະ ພີ່ນ້ອງເອີຍ ຄືເຂີຍ ເປັນເຂີຍຊູ່ອີ່ຫຼີເນາະ. ໂດຍ. ແລ້ວຮູ້ບໍ່ ອັນສາເຫດລາວເປັນຈັ່ງຊີ້ນະ ເປັນຍ້ອນຫຍັງ? ກະຮູ້ລາຍລະອຽດ ກະບໍ່ລະອຽດພໍປານໃດ ຮູ້ແດ່ບໍ່ແດ່ ແລ້ວກະໄດ້ຍິນຄົນອື່ນເຂົາເລົ່າເຂົາເວົ້າກັນວ່າ ກະບໍ່ຈັກຊິເວົ້າຄືກັນແນວ ເພາະວ່າເປັນແນວນີ້ຕັ້ງແຕ່ເຂົາບໍ່ທັນໄດ້ມາສູ່ເຂົາ ຕັ້ງແຕ່ພວກນ້າບ່າວຂ້ອຍຕັ້ງຍັງນ້ອຍ. ອໍ ຂ້ອຍກໍບໍ່ທັນໄດ້ມາສູ່ດອກ. ແລ້ວດົນປານໃດແລ້ວຖືກຂັງນີ້? 9 ປີແລ້ວບໍ່? ໂອ້ 9 ປີພຸ້ນນະ. ແມ່ນ. 9 ປີ ແລ້ວຕະກີ້ນີ້ເຮົາເຄີຍມາເທື່ອສອງເທື່ອແລ້ວກັບບ່າວເຈັບ ມີຢູ່ບ່ອນນີ້ພີ່ນ້ອງເອີຍ. ໂດຍ ແມ່ນແຫຼະ ເນາະ. ເບິ່ງຊິຖ່າຍໃຫ້ເບິ່ງກ່ອນຈັກຄາວ. ນີ້ພີ່ນ້ອງເອີຍ ຢູ່ບ່ອນນີ້ ຕະກີ້ນີ້ເປັນ ເພິ່ນຂັງຢູ່ບ່ອນນີ້ ແຕ່ວ່າເພິ່ນມ້າງອອກແລ້ວ ແລ້ວເພິ່ນກໍຍ້າຍໄປບ່ອນນີ້ພີ່ນ້ອງນີ້ ບ່ອນນີ້. ແລ້ວເປັນຫຍັງຈຶ່ງຍ້າຍແຕ່ຫັ້ນມາພີ້? ເພາະວ່າຊິເຮັດອັນນັ້ນ ຄອກໃໝ່ໃຫ້ລາວນີ້ ລັກສະນະເຮືອນໃໝ່ຊະ ເພາະຢູ່ຫັ້ນມັນເປັນແບບວ່າໄມ້ສັງໄພ ເຂົາພາກ ເວລາເພິ່ນອາລະວາດ ເພາະວ່າເພິ່ນຊິຫັກອອກໄດ້ເດ້. ໂອ້ ອາລະວາດບໍ່? ແມ່ນ ເພິ່ນຊິຫັກອອກ ແລ້ວກໍເພິ່ນຊິຂຸດດິນຂຸດອີ່ຫຍັງ ເພິ່ນ ເພື່ອເພິ່ນໃຫ້ເພິ່ນອອກໄດ້ຫັ້ນນະ. ອໍ ເນາະ ເພື່ອເພິ່ນໜີໄດ້ຊັ້ນ. ນີ້ບໍ່ໄດ້ບໍ່ນີ້? ອັນນີ້ກໍໄດ້ຕອກໄມ້ແປ້ນແລ້ວ ກໍໄຄແນ່ນີ້. ອັນນີ້ຈະ ອັນໂທດ ເຈົ້າຊື່ຫຍັງ? ຊື່ ຊື່ອູນາ. ເປັນລູກເຂີຍລາວບໍ່? ໂດຍ ແມ່ນແຫຼະ. ອໍ ອັນທີ່ລາວເກີດ ທີ່ລາວເປັນແບບນີ້ ລາວເກີດຈາກຫຍັງ? ກໍບໍ່ຈັກຄືກັນໂດຍ. ເຈົ້າກໍຫາຊິມາຄືກັນບໍ່? ໂດຍ. ແມ່ນ ເພິ່ນເປັນເຂີຍ ຫາກໍມາສູ່ກໍບໍ່ເຖິງປີດອກ ປະມານ 3-4 ເດືອນນີ້ແຫຼະ. ເພາະວ່າແຕ່ກີ້ກໍນ້ອງເອງກໍໄປຢູ່ບ້ານນະ ເມຍມາສູ່ ແລ້ວກໍຍ້າຍມາຢູ່ນຳເມຍຊັ້ນ ທີ່ຕົ້ນ ແບບທີ່ຕົ້ນແມ່ເຖົ້ານັ້ນນີ້ແຫຼະ. ບັດນີ້ ບັດລາວຢາກເຈັບທ້ອງ ຢາກຂີ້ຢາກຍ່ຽວເດ້ ເຮັດຈັ່ງໃດ? ແລ້ວກໍມີຫ້ອງນ້ຳ ເພາະວ່າຫ້ອງນ້ອງຂຸດເດ້ ຢູ່ໃນຫັ້ນປະມານ 2 ແມັດ ແລ້ວກໍຈົ່ງປອງໄວ້ ສ່ຳລາວຖ່າຍໄດ້ຫັ້ນນະ ໝ່ອງລາວນອນຫັ້ນແຫຼະ. ຍາມລາວຖ່າຍຫຍັງ ລາວກໍຖ່າຍໄປຕາມຄືປົກກະຕິເນາະ. ປົກກະຕິ ລາວກໍຮູ້ຢູ່ເນາະ. ແມ່ນ. ອໍ ລາວກໍຖ່າຍໄດ້ປົກກະຕິແບບຄົນທົ່ວໄປນີ້ ລາວກໍບໍ່ໄດ້ຖ່າຍມົ້ວຖ່າຍຊົ່ວເນາະ. ໂດຍ. ອໍ ແຕ່ວ່າບ່ອນມັນຕ່າງກັບຈາກຄົນທົ່ວໄປ ມີແຕ່ເວລາລາວອາລະວາດ ບາງເທື່ອກໍເວົ້າຜູ້ດຽວ ບາງເທື່ອກໍຫົວຜູ້ດຽວ ບາງເທື່ອກໍຮ້າຍຜູ້ດຽວຢູ່ໃນຫັ້ນແຫຼະ. ອາລະວາດນີ້ເປັນໂມງເປັນຍາມບໍ່ ຫຼືວ່າແບບອາລະວາດຍາມໃດກໍອາລະວາດເລີຍ? ເປັນໂມງເປັນຍາມ ຄືອ້າຍເວົ້າຫັ້ນແຫຼະ. ເອີ ເນາະ ເຮົາມາບໍ່ຖືກຕອນອາລະວາດເນາະ ຊິມາຖ່າຍຕອນອາລະວາດ. ໂອ້ໂຫ ສ່ວນຫຼາຍນີ້ລາວຈະອາລະວາດມີແຕ່ຕອນ ບາງເທື່ອກໍເປັນກາງຄືນກໍມີ ລາວເວົ້າຜູ້ດຽວ ຈົ່ມຜູ້ດຽວ ເວົ້າຢູ່ຫັ້ນແຫຼະ ລາວຕີກະທຶກແຖວນີ້ ລາວຖີບຄໍ ແບບບໍ່ໄດ້ອາລະວາດ ຄືແບບວ່າ ແບບຄືຕົວຢ່າງວ່າ ຂໍໂທດຫຼາຍໆເດີ. ໂດຍ. ຄືແບບ ຄືເສືອຢາກອອກແຕ່ຄໍຫັ້ນ ບໍ່ແມ່ນແນວນັ້ນບໍ່? ອໍ ມີແຕ່ແບບວ່າລາວອາລະວາດ ລາວເວົ້າຈັກມີຫຍັງນະ ຄວາມລາວຢາກຮ້າຍ ລັກສະນະແບບວ່າລາວຫັ້ນຄືມີສອງຄົນຢູ່ໃນຫັ້ນນະ ລາວຕີລາວອີ່ຫຍັງຢູ່ໃນຫັ້ນ. ອໍ ລາວເຮັດຈັ່ງຊັ້ນນະ ລາວຟາດລາວຕີຫາງເຈົ້າຜູ້ດຽວ ລາວເວລາ ຄືເຂົາວ່າຈະເປັນຈັ່ງໃດລະ ຄືເຂົາວ່າເສຍເສັ້ນບໍ່ ຫຼືວ່າແນວໃດ? ລັກສະນະມັນຊິນຊິບໍ່? ຊິນເປັນບໍ່? ມັນ ເປັນແບບວ່າມັນບໍ່ກ່ຽວວັນສິນ ເພາະວ່າມັນຈະເປັນເລີຍ ແບບວ່າຊ່ວງກາງຄືນຢາກເປັນຕະຫຼອດ. ສະຕິສະຕັງລາວບໍ່ໄດ້ເນາະ. ໂດຍ ສະຕິລາວບໍ່ມີນະ ເວລາສະຕິລາວມີກະທຳມະດາ. ເປັນໄປໄດ້ບໍ່ ຍ້ອນຮີດຍ້ອນຄອງ? ກະມີສ່ວນຢູ່ ຄືເພາະວ່າທາງເຜົ່າກະຕູເຮົາກະມັນຈະເປັນຈັ່ງຊັ້ນແຫຼະ. ແມ່ນ ຮີດຫຼາຍເນາະ. ແມ່ນ ຫຼາຍ ກໍຄືເວົ້າງ່າຍໆຊະ ກໍຜີເຂົ້າເພິ່ນຊະ. ແມ່ນ. ແຕ່ວ່າຜີມັນຍັງບໍ່ທັນອອກ. ແມ່ນ. ມັນຍາກກໍ ໜັກຢູ່ເດ້ພີ່ນ້ອງ. ກະຊິປິ່ນປົວກະຄືໝູ່ວ່າແລ້ວ ມັນບໍ່ມີເງິນຄຳ ບໍ່ມີທຶນຮອນອີ່ຫຍັງ ກະຊິປົວ. ເຄີຍ ຄືວ່າຖາມຫຼາຍລາວກໍບໍ່ຮູ້ອີກເນາະພີ່ນ້ອງ. ໂດຍໆ. ລາວບັນຫາຈະມາ ວ່າຊິຖາມວ່າເຄີຍເອົາລາວໄປຮັກສາບໍ່ ລາວກໍຊິບໍ່ຮູ້ອີກ. ເຂົາບໍ່ເຄີຍຮັກສາ. ບໍ່ເຄີຍບໍ່? ບໍ່. ຮັກສາແບບພື້ນບ້ານນະ ແບບວ່າມີແຕ່ເປົ່າປິວກັນນະເນາະ ຕາມເບິ່ງເນາະ ແບບນີ້ບໍ່ ຫຼືວ່າ? ຈັກ ໂຕນັ້ນກະຕາມຂ້ອຍເຄີຍໄດ້ຍິນເຂົາວ່າ ທັງມັນບໍ່ເຄີຍ ບໍ່ມີພໍເທື່ອ. ຍັງບໍ່ເຄີຍໄດ້ຮັກສາເທື່ອເນາະ. ແມ່ນ ບໍ່ເຄີຍໄດ້ປົວຈັກເທື່ອ ເພາະວ່າມັນບໍ່ມີ ບໍ່ແມ່ນວ່າສາເຫດທີ່ບໍ່ປິ່ນປົວ ເພາະວ່າມັນບໍ່ມີທຶນຮອນເຮົາຫັ້ນນະ. ໂດຍ. ມັນເປັນອັນນັ້ນ ກໍເລີຍແບບບໍ່ໄດ້ປິ່ນປົວ ລາວກໍປະໄປຈັ່ງຊັ້ນແຫຼະ. ບ່ອນເຮັດບ່ອນສ້າງມັນກໍບໍ່ມີ ມັນຍາກຈັ່ງຊັ້ນນະ. ແລ້ວເປີດໃຫ້ເບິ່ງໄດ້ບໍ່ ຢູ່ໃນ? ໄດ້ຢູ່. ໄຟນີ້ເປີດໄດ້ບໍ່? ໄຟນີ້ ເພາະວ່າຄັນມັນມືດແລ້ວກໍມັນຊິຮຸ່ງເອງ. ບໍ່ໄດ້ອາລະວາດບໍ່? ບໍ່ ບໍ່ເປັນຫຍັງ. ອໍ ພີ່ນ້ອງເອີຍ ລຸ້ນໄປນຳກັນພີ່ນ້ອງ ເປັນຈັ່ງໃດກັນ ດີ ເອົາໄໝ? ຂໍອະນຸຍາດເດີ. ຂໍອະນຸຍາດເດີ ມາ ມາຖ່າຍ ງູມີງູກັນສຳຜັດ. ໄຕ້ໄຟ ໄຕ້ໄຟເລີຍ. ຈັກມັນຮຸ່ງອັດຕະໂນມັດບໍ່ ບໍ່ຈັກຊິໄຕ້ຄືກັນ. ແມ່ນ. ມັນມີບ່ອນຕິກໆຢູ່. ຈັກເດ້ ສະວິດແມ່ນບໍ່? ສະວິດມັນກະຈັກເດ້ ຄືບໍ່ມີດອກ. ໂອ້ ມືດຕຶ້ໆເລີຍພີ່ນ້ອງເອີຍ ນີ້ບໍ່ເຫັນຫຍັງເລີຍ. ມັນມືດ ບໍ່ເຫັນ. ໄປມາ ໂອ້ ເປີດໄຟ. ໂອ້ ເຂົ້າມາແລ້ວພີ່ນ້ອງເອີຍ ນີ້ ໄດ້ເງິນແລ້ວບັດນີ້. ຂໍອະນຸຍາດເດີ ລາວຄືແບບມີຄົນມີສະຕິເດ້ເນາະ. ຄົນມີສະຕິ ແຕ່ວ່າຄັນເຮົາແບບເຮົາຢູ່ດົນແລ້ວກະ ເຮົາເວົ້າຫຼາຍ ເຮົາຖາມຫຼາຍ ເພິ່ນແບບຫງຸດຫງິດຈັ່ງຊັ້ນນະ. ແມ່ນ. ແລ້ວກໍນອນຢູ່ນີ້ຈັກເດືອນລະ ຍ້າຍມາຢູ່ນີ້? ມັນກໍໄດ້ແຕ່ 2 ເດືອນ. 2 ເດືອນເນາະ. ໂດຍ. ຄືເຮົາເຄີຍຖາມໝູ່ລາວ ລາວວ່າ 12 ປີແມ່ນບໍ່? ບໍ່ແມ່ນ ເພາະວ່າສະຕິລາວບໍ່ມີຊັ້ນ. ໂອ້. ເອື້ອຍ ຫຍັບອອກໃຫ້ເຮົາເບິ່ງແດ່ເອື້ອຍ. ບໍ່ແມ່ນເນາະ 12 ປີເນາະ. ບໍ່ແມ່ນ. ຂໍອະນຸຍາດເດີ. ກໍຍິ້ມຢູ່ເດ້ເນາະ ພີ່ນ້ອງເນາະ. ຍິ້ມງາມແທ້. ຍິ້ມງາມແທ້. ແຕ່ລະ ກໍແລ້ວແຕ່ລະ ແຕ່ລະມື້ທີ່ໄດ້ອ້າຍຕິ ບາງເທື່ອລາວກໍອາລະວາດຕິ. ແມ່ນ. ບາງເທື່ອກໍປົກກະຕິຊີ້ເນາະ. ແມ່ນ. ກິນເຂົ້າແລ້ວບໍ່ມື້ນີ້ນະ? ຍັງບໍ່ທັນໄດ້ກິນ ກຳລັງໜຶ້ງເຂົ້າ. ຮະ? ກຳລັງໜຶ້ງເຂົ້າ. ກຳລັງໜຶ້ງເຂົ້າ. ໂດຍ. ໂອ້ຍ. ຈັບເບິ່ງ. ເອົາເນາະ. ນີ້ແຫຼະ ນີ້ລູກບໍ່ເຈົ້ານີ້? ເຈົ້ານີ້ເປັນລູກເນາະ. ມີແຕ່ຖາມລາວແຫຼະ ລາວເປັນແຕ່ເຫິງແລ້ວບໍ່? ລາວເປັນ 5-6 ປີ. ເປັນ 5-6 ປີແລ້ວ. ເປັນຍ້ອນຫຍັງ? ລາວກໍບໍ່ຈັກອີກ. ເປັນຍ້ອນຫຍັງ? ເປັນຍ້ອນທີ່ວ່າ ນັກດື່ມຜັກ ຂອງກິນຂອງຢາກນັ້ນແຫຼະ. ນີ້ລັອກໄວ້ແລ້ວເນາະນີ້ເນາະ. ລັອກໄວ້. ກ່ຽວກັບຜິດຮີດຜິດຫຍັງແຫຼະທາງນີ້ເນາະ. ເຮົາໄປມັນກໍຕ້ອງໄດ້ລັອກໄວ້ນະພີ່ນ້ອງເອີຍ. ລັອກໄວ້ເລີຍ ຂັງໄວ້ ຄັນບໍ່ຂັງຈັ່ງຊີ້ຄືແບບກາງຄືນນີ້ຄືອອກເລີຍບໍ່ ຫຼືວ່າຈັ່ງໃດ? ຄັນບໍ່ຂັງກໍ ຄັນເວລາລາວອາລະວາດ ບາງເທື່ອລາວກໍ ຢືນຫັ້ນກໍໄດ້. ບາງເທື່ອຄັນເຮົາບໍ່ລັອກໄວ້ ບາງເທື່ອກໍລາວໆອາດ ແລ້ວກໍອອກໄປເລີຍ ໄປມົ້ວເລີຍ. ອອກແລ້ວມີພິດມີໄພຄົນບໍ່? ບໍ່. ອໍ ໄປເລີຍ ໄປເລີຍ ແບບຄືຄົນບໍ່ມີສະຕິອີ່ຫຍັງກໍໄປເລີຍ ແບບຄືມີຄົນພາໄປຊັ້ນແຫຼະ. ຈ້າ ຈ້າ ລາວບໍ່ໄດ້ມີພິດມີໄພກັບໃຜເນາະ. ໂດຍ. ແຕ່ລາວຊິໄປເລີຍ ລູກເຕົ້າບໍ່ເຫັນເນາະ. ແມ່ນ. ຄັນລູກເຕົ້າບໍ່ເຫັນແລ້ວເພິ່ນໄປເລີຍຊີ້ນະເນາະ. ໄປ ຄືຊ່ວງນັ້ນໄປເອົາພຸ້ນຢູ່ອັດຕະປື ຍ່າງເອົາ. ໄປເອົາ ລາວຍ່າງໄປ. ແມ່ນ ລາວຫັ້ນຍ່າງໄປ ແຕ່ພວກຂ້ອຍຂີ່ລົດໄປເອົາຢູ່ອັດຕະປື. ແລ້ວຄືຮູ້ວ່າລາວຈະອັດຕະປື ມີຄົນແຈ້ງມາບໍ່? ມີຄົນແຈ້ງ ເພາະວ່າເວລາທາງບ້ານອັດຕະປືເຂົາກໍ ທາງຈັກບ້ານອີ່ຫຍັງເດ ຂ້ອຍກໍລືມແລ້ວ ເຂົາກໍໃຈດີນະ ແບບວ່າເວລາເຂົາເຫັນແລ້ວເຂົາຈະຖ່າຍຮູບ ເຂົາຈະລົງໃນເຟສ ເຮົາກໍຈະເຫັນ ແລ້ວກໍໄປນຳເອົາຈັ່ງຊັ້ນນະ. ຄືເບິ່ງ ຕິດຕາມເບິ່ງນຳຂ່າວນຳເຟສ. ແມ່ນ ຈັ່ງຊັ້ນ. ປະກາດຫາພີ່ນ້ອງ. ໂດຍ. ການໃຫ້ພີ່ນ້ອງມາຮັບເອົາ. ໃຜຈະດູແລ ຈະແມ່ນເຈົ້າບໍ່? ເຈົ້າແລ້ວເນາະ. ແມ່ນ. ຢູ່ໃນເຮືອນໃນຊານເຈົ້າເນາະ ເປັນເຂີຍເນາະ. ແມ່ນ. ກໍຫາກໍມາຄືມື້ວານນີ້ ປະມານ 2-3 ເດືອນ ກໍຈັກຄືກັນແຫຼະ. ຫາຊິເປັນເຂີຍໄດ້ 2-3 ເດືອນນີ້ບໍ່ເຈົ້າ? ແມ່ນ ກຳລັງຍ້າຍມາຢູ່. ແຕ່ກີ້ເຈົ້າໄປຢູ່ ແຕ່ກີ້ກໍຢູ່ບ້ານພຸ້ນແຫຼະ ຢູ່ຈຸງຮຸງ. ໂອ້ ບ້ານຈຸງຮຸງບໍ່? ແມ່ນ. ບ້ານທີ່ເຮົາຜ່ານມາເມື່ອກີ້ນີ້. ອັນເຈົ້ານີ້ເປັນຫຍັງ? ເປັນລູກບໍ່ເຈົ້າກະ? ເປັນນ້ອງ. ອໍ ແຕ່ວ່າຄົນລະແມ່ ຄົນລະພໍ່ ຄົນລະພາ. ຕອນທີ່ລາວຍັງບໍ່ໄດ້ເປັນຫຍັງ ແບບວ່າເວົ້າແບບພາສາບ້ານໆເຮົານີ້ກະ ແມ່ນ ຜີເຂົ້າເນາະ. ແມ່ນ ແມ່ນຜີເຂົ້າຜີເຮັດວ່າຊັ້ນຊະ. ແຕ່ອັນນີ້ແມ່ນຄວາມເຊື່ອເດ້ພີ່ນ້ອງເນາະ. ຜີອີ່ຫຍັງນີ້ເຂົາວ່າ ຄວາມລາວຄືພາສາກະຕູກະ ກະຣູຫັ້ນນະ. ໂອ້ ກະຣູ ຄືຮ່າງຊົງ. ແມ່ນໆ ແມ່ນແຫຼະ ຮ່າງຊົງ. ແຕ່ຄວາມລາວຂ້ອຍກໍບໍ່ຈັກຄືກັນ. ລູກລາວຈັກຄົນ ລູກລາວ? ໂອ້ຍ ແມ່ນ. ລູກລາວບໍ່? ເປັນຮ່າງຊົງ. ເບິ່ງເດີ ໜຶ່ງ ຜູ້ກົກກໍເສຍຊີວິດແລ້ວ. ໂອ້ ລູກກົກເສຍຊີວິດ. ແມ່ນ ອາຍຸກໍປະມານ 20 ປາຍປີແຫຼະ ຄືຜູກຄໍຕາຍຢູ່ສວນຢາງຢູ່ອັດຕະປື. ແລ້ວກໍຜູກຄໍຕາຍຢູ່ຫັ້ນ. ແມ່ນ. ແລ້ວຜູ້ຜູກຄໍຕາຍຫັ້ນ ລູກລາວບໍ່ໄດ້ເປັນ ຜູກຄໍຕາຍກ່ອນບໍ່ ຫຼືວ່າແມ່ນີ້ເປັນກ່ອນ? ໂອ້ຍ ເປັນກ່ອນແລ້ວ. ອັນນີ້ເປັນກ່ອນເນາະ. ແມ່ນ. ຜູ້ລາວເສຍຫັ້ນ ອາຍຸກໍປະມານລາວໆ ປະມານ 27 ປີ 28 ປີນີ້ ເສຍເປັນບ່າວ. ແຕ່ລູກລາວແຕ່ລະຄົນນີ້ບໍ່ໄດ້ເປັນຄືລາວເນາະ? ບໍ່ ບໍ່ໄດ້ເປັນ ບໍ່ໄດ້ເປັນ. ເຈົ້າຄືຮູ້ເນາະ ວິໄຈ. ຮະ? ລາວເປັນອີ່ຫຍັງ? ອໍ ເຮົາເຄີຍມາແລ້ວ. ວິໄຈເພິ່ນ ນີ້ແຫຼະ ນ້າບ່າວຜູ້ຫຼ້າ. ອັນຍັງ ຜູ້ນີ້ ອັນນີ້ລູກລາວບໍ່? ແມ່ນ ຜູ້ຫຼ້ານີ້ແຫຼະ. ແຕ່ວ່າຕອນຜູ້ນີ້ຊິເກີດມານີ້ກໍມີແລ້ວບໍ່? ເປັນແລ້ວບໍ່? ກໍໃກ້ຊິເປັນແຫຼະ. ສະແດງວ່າຄົນນີ້ເປັນຜູ້ສຸດທ້ອງເລີຍ ແລ້ວກໍແມ່ນ ລາວຈະເປັນແບບນັ້ນ. ບໍ່ ຂໍໂທດເດີ ພໍ່ເດ້ສະບາຍ. ນີ້ພີ່ນ້ອງເອີຍ ລູກຫຼານເມົາແລ້ວ. ຮະ? ເມົາ. ເຫຼັ້ນກ່ອນລາວເອີຍ. ເມົາບໍ່ໄດ້. ລາວເມົາເຫຼົ້າ. ຮະ? ລາວເມົາເຫຼົ້າ. ເມົາເຫຼົ້າ. ແມ່ນ. ແຕ່ລາວກໍຍັງບໍ່ໄດ້ປະໄປໃສເນາະ. ໂດຍ ລາວກໍບໍ່ປະໄປໃສດອກ. ນີ້ລາວກໍໄປຫາເງິນຄຳນີ້ແຫຼະ ຫາວ່າຊິປົວນີ້ແຫຼະ. ເປັນດົນເລີຍ ເປັນແຕ່ດົນ. ແມ່ນ. ຄືຖ້າຊິປົວທາງບ້ານເຮົາ ທີ່ແກ່ເອົາງົວຄວາຍມາແກ່. ແມ່ນ ຈັ່ງຊັ້ນແຫຼະ. ວ່າໄດ໋ ມັນແມ່ນນ້ຳຮີດນ້ຳຂອງ. ໄດ້ຍິນເຂົາເຈົ້າວ່າອີ່ຫຍັງແຫຼະ ເຂົາວ່າ 10 ລ້ານບໍ່ ປົວໄດ້ດີ. ແມ່ນ ແລ້ວກໍຄັນບໍ່ດີກໍບໍ່ເອົາເງິນ ເຂົາວ່າ ແບບໝໍຜີຫຍັງຊັ້ນນະ. ໝໍດູໝໍຜີນີ້ແຫຼະເນາະ. 10 ລ້ານ ຖ້າ 10 ລ້ານບໍ່ຫາຍນີ້ບໍ່ເອົາເງິນກໍໄດ້. ແມ່ນ. ອັນນີ້ມັນຄວາມເຊື່ອເດີເນາະ. ອັນນີ້ອີງຕາມຄວາມເຊື່ອຄືກັນ ອີງຕາມຜູ້ຖື ຄືວ່າ. ເອົາຫຍັງໃຫ້ລາວກິນແຕ່ລະມື້? ຈັກແຫຼະ ພວກນ້ອງກິນອີ່ຫຍັງກະໃຫ້ແບ່ງລາວກິນນຳ. ໃຫ້ລາວກິນໃຫ້ເບິດເນາະ. ແມ່ນ ກິນແຈ່ວກໍແບ່ງກັນກິນ ແນວນ້ອຍຊັ້ນແຫຼະ. ເວລາຝົນຕົກຝົນຫຍັງມາກໍບໍ່ໄດ້ຫົ່ວຫາລາວ. ບໍ່ໄດ້ຫົ່ວແລ້ວບັດນີ້. ກະຄັນຝົນແຮງກໍມັນຊັດມາກໍປຽກຢູ່. ຄັນມັນຊັດເບິ່ງນີ້ນີ້ ມັນຈະເຂົ້າໃນຢູ່. ອາດຊິເຮັດແຫຼະເນາະ ບໍ່ໄດ້ກໍເນາະ. ແມ່ນ ນ້ອຍກໍໄດ້ມຸງໃໝ່ ຄັນບັດນີ້ມີເງິນຊື້ມຸງສັງກະສີເອົາ. ນີ້ຄືຕັ້ງໃຈເຮັດໃຫ້ເຮືອນໃຫ້ເພິ່ນເນາະ. ແມ່ນ ແບບເຮັດຊົ່ວຄາວ. ຄືແບບວ່າ ຄືນ້າບ່າວເພິ່ນກໍຍັງໄປຫາເງິນຢູ່ເມືອງຕອນ ເພິ່ນທຸກເມືອງຕອນ ລາວກໍຫາ ແລ້ວກໍຊິມາມຸງຕົວນີ້ນີ້ແຫຼະ ເຮັດເຮືອນໃຫ້ອີ່ແມ່ນີ້ແຫຼະ. ຂອບໃຈເດີອ້າຍເດີ. ໂດຍ ຂອບໃຈຄືກັນ. ພີ່ນ້ອງເອີຍ ກະມັນມືດຄ່ຳຕ່ຳຕືດແລ້ວພີ່ນ້ອງເອີຍເນາະ ກະຊິໄດ້ເດີນທາງຕໍ່ພີ່ນ້ອງເນາະ ກະມາຊື່ໆ ພີ່ນ້ອງ ກະມາແວະມາຢາມມາເບິ່ງຊື່ໆ ໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ກະນີ້ກະຄືທາງແມ່ເຖົ້າເພິ່ນຖືກຂັງພີ່ນ້ອງ ແຕ່ວ່າເລື່ອງຄວາມເຊື່ອກະຊິແມ່ນມັນຈະມີ ເຂົາເອີ້ນວ່າທາງເຜົ່າກະຕູເນາະ ທາງເຜົ່າກະຕູ ທາງເຜົ່າຂອງບ່າວຕູນເອງເນາະ ກະມັນຈະມີຜີຮ່າງນາງໄມ້ນີ້ແຫຼະ ຢາກມາພັກມາອາໄສທີ່ຮ່າງກາຍວ່າຊັ້ນຊະ ຢາກເປັນໝໍຜີ ແຕ່ວ່າໂດຍຄວາມວ່າເຮົາແກ້ບໍ່ທັນ ມັນກໍເລີຍເປັນຈັ່ງຊີ້ພີ່ນ້ອງ ຕາມທີ່ບ່າວຕູນເຄີຍເຫັນມາ ແລ້ວກໍເຄີຍໄດ້ຍິນຕາມຜູ້ເຖົ້າຜູ້ແກ່ເຄີຍເວົ້າເລົ່າມາກັນມາເນາະ. ໂດຍຄັນເຮົາແກ້ບໍ່ທັນຈັ່ງຊີ້ ມັນກໍເປັນແບບວ່າ ເຄິ່ງຄົນເຄິ່ງຜີວ່າຊັ້ນຊະ ແບບໄປນັ້ນໄປນີ້ໂດຍບໍ່ຮູ້ໂຕວ່າຊັ້ນຊະພີ່ນ້ອງເອີຍ ແຕ່ຊິເວົ້າຈັ່ງໃດກໍຕາມແຕ່ພີ່ນ້ອງເອີຍ ກໍອັນນີ້ມັນຂຶ້ນກັບຄວາມເຊື່ອເດີພີ່ນ້ອງເອີຍ ກໍທາງຄວາມເຊື່ອທາງບ້ານ ຄວາມເຊື່ອທາງບ້ານບ່າວຕູນກໍອີກແບບໜຶ່ງ ຄວາມເຊື່ອທາງປະສົມອີກແບບໜຶ່ງເນາະ ກໍບໍ່ວ່າກັນພີ່ນ້ອງເອີຍ ເອົ້າ ສຳລັບຄລິບນີ້ກໍຊິຂໍຈົບລົງບ່ອນນີ້ເລີຍເດີພີ່ນ້ອງເນາະ ກໍຕ້ອງຂໍຂອບໃຈທາງ FC ທີ່ຕິດຕາມຮັບຊົມຄລິບບ່າວຕູນແຕ່ຕົ້ນຈົນຈົບເນາະ ເອົ້າ ຂໍຂອບໃຈເດີ.